ກ້ວຍ ເດ້ ເດ້ ມັນກ້ວຍ. ນັ່ງໜຶ່ງ ສຸກບໍ່ນາງ? ສຸກ. ໂອ້ໂຫ ບໍ່ຢ້ານບໍ່ລະ? ບໍ່. ມັນຍັງບໍ່ສຸກ. ແຕ່ນີ້ມັນສຸກມັນກໍຫຼົ່ນລົງແລ້ວ. ເຮີ້ຍ ຕົກ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ທັງນ້ອງຫຼານ້ອຍ ແລະກະນ້ອງນ້ຳ ແລະກະນ້ອງເພັນ ແລະກະອີກນ້ອງຄົນໜຶ່ງ ພີ່ນ້ອງບໍ່ຮູ້ວ່າເພິ່ນຊື່ຫຍັງເນາະ ເພິ່ນຊິພາໄປເກັບແນວແຊບໆ ພີ່ນ້ອງເນາະ ຜົນລະໄມ້ຈາກທຳມະຊາດພີ່ນ້ອງເອີຍເນາະ. ໄດ້ກິນຍາມນີ້ໃດ໋ພີ່ນ້ອງເອີຍເນາະ ຖ້າວິດຍາມນີ້ໄປກະບໍ່ໄດ້ກິນແລ້ວເນາະພີ່ນ້ອງເນາະ. ເຮົາໄປເບິ່ງໄປຊົມນຳກັນພີ່ນ້ອງວ່າເປັນໝາກຫຍັງ. ໂດຍ ເອົ້າ ພີ່ນ້ອງເອີຍເນາະ ອໍ ແມ່ນຫຍັງບາດນີ້ ໄປທາງໃດນີ້? ຂ້າມນ້ຳ. ໂອ້ ເອົາ ໂດດໆມາ ຂ້າມນ້ຳ ຂ້າມຫ້ວຍຂ້າມນ້ຳເນາະ. ນີ້ວິດບໍ່ນີ້ບໍ່? ໂດດແຕ່ນັ້ນມາ. ໂອ້ ພີ່ນ້ອງເອີຍເນາະ ໂອ້ຍເນາະ ຄິດວ່າມັນເລິກຊະດອກ ນ້ຳຫ້ວຍ. ໄປ ພີ່ນ້ອງເອີຍເນາະ ຄິດວ່ານ້ຳເລິກແຮງຊະດອກເນາະ. ສະບາຍດີເດີເນາະ. ໄປພີ່ນ້ອງເອີຍເນາະ ລະ ໄປຫຍັງອັນນີ້ນະ? ໄປເກັບໝາກມ່ວງ. ບໍ່? ຢາກກິນໝາກມ່ວງແລ້ວ. ອໍ ຄັກແລ້ວຊະ ພາໄປເກັບໝາກມ່ວງເນາະ. ໂດຍ. ມັນໃຜນີ້ຄືງາມ? ມັນນີ້ ມັນເຂົານີ້ ມັນລາຍເຈົ້າຂອງເດ້. ອໍ ມັນລາຍເຈົ້າຂອງບໍ່? ໂດຍ. ງາມແຮງອີ່ຫຼີນີ້ເນາະ. ປູກປີແລກບໍ່ນີ້ນະ? ຫຼາຍປີແລ້ວ ແຕ່ບ່ອນນີ້ມັນຕິດນ້ຳເດ້ ມັນກໍເລີຍງາມກວ່າ. ບໍ່ ບັດນ້ຳຂຶ້ນມາມັນບໍ່ຖ້ວມມັນບໍ່ນີ້? ຖ້ວມ. ໂອ້ ມັນກໍບໍ່ໄດ້ຫົວມັນແຫຼະຊັ້ນນີ້ເນາະ. ແມ່ນ. ອໍ ຂຽວຄັກ ສ່ຳໃສ່ຜຸຍພີ່ນ້ອງເອີຍເນາະ ມັນເພິ່ນນີ້ເນາະ. ໂອ້ຍ ເຮີ້ຍ ໂຍ ກົ້ນໂຍ ບໍ່ດຳເຍາະ ໂຍ ກົ້ນ. ສະບາຍດີເດີ. ໂອ້ ນ້ອງເພັນ ບໍ່ດຳ. ໂອ້ ນ້ອງນ້ຳຂ້າງໜ້າພຸ້ນພີ່ນ້ອງເອີຍເນາະ. ເດັດ ບາດນີ້ນ້ອງນ້ຳ ໂດຍ. ຢາຍ ເກົາໄອ້ມກຸຣະ ຈຸດແສງຫູແສງຕານີ້ຂອງເຈົ້າບໍ່ຢູ່ນີ້ນະ? ບໍ່ ນີ້ຂອງເຂົານີ້. ຂອງເຂົາເຈົ້າອີກເນາະ. ໂດຍ. ເຂົາເຈົ້າປູກຕັ້ງແຕ່ມັນແດດໆພຸ້ນພີ່ນ້ອງເອີຍເນາະ. ແມ່ນ ຄິດວ່ານີ້ເນາະ. ຕົ້ນມັນຢູ່ໄກປານໃດນີ້? ພຸ້ນ ຢູ່ພຸ້ນ. ໄກແຫຼະ. ບໍ່ໄກ. ຮອດບ້ານວັງເອີຍພຸ້ນຈັກ? ບໍ່ ບໍ່ໄກນີ້ ໄກແບບຍັງໃກ້ຊິຮອດແລ້ວ. ຄິດວ່າຮອດບ້ານວັງເອີຍ ນີ້ນະ ເນາະ. ພຸ້ນ ໂອເຄ. ມີຫຍັງຄືບໍ່ງາມອັນນີ້? ອັນນັ້ນແດດເດ້ ແຕ່ເກົ່າມັນແດດ ແດດມັນໄໝ້ເນາະ. ໂອ້ ໃບກູດເບິດເລີຍພີ່ນ້ອງເອີຍເນາະ. ບໍ່ງາມສວນນີ້ເນາະ. ສວນຫຼານ້ອຍຢູ່ໃສຊະຫຼານ້ອຍ? ພຸ້ນ ຢູ່ພຸ້ນ ຕິດກັບໝາກມ່ວງສວນເຮົາ. ໃສ ສວນເຈົ້ານະ? ພຸ້ນ ຍັງບໍ່ຮອດ. ນ້ອງນ້ຳພາມາເກັບໝາກມ່ວງລະມື້ນີ້ພີ່ນ້ອງເອີຍເນາະ. ໝາກ ຜົນລະໄມ້ ສ່ຳຜົນລະໄມ້ແຫຼະເນາະ ຫາກິນຍາກແຫຼະ ອັນ ແມ່ນ ຊ່ວງມັນວິດໜ້າມັນພີ່ນ້ອງເອີຍເນາະ. ແຕ່ຊ່ວງນີ້ນີ້ກິນໄດ້ຢູ່ ຍາມຝົນຕົກນີ້ ຄືແບບຕອນຍັງນ້ອຍເນາະ. ໂດຍ. ທີ່ວ່າເຮົາບໍ່ມີຫຍັງກິນພີ່ນ້ອງເອີຍເນາະ. ເລືອກ ເອົາໝາກມ່ວງຍັດໂບກເນາະ. ໂດຍ. ແມ່ນບໍ່ລະ? ຊຸມເຈົ້າກໍເຄີຍກິນບໍ່? ແນວໃດ? ໝາກມ່ວງອັນກະຊໍບໍ່? ອັນນ້ອງເຫັນເຂົາກິນ ແຕ່ນ້ອງບໍ່ເຄີຍກິນກັບເຂົາ. ອໍ ແຊບໃດ໋. ແຊບບໍ່? ຍັດອັນ ເອົາເຂົ້າຍັດໃສ່ເດ້. ອໍ ອອກໃນໝາກມ່ວງ ແຊບເລີຍ ແລ້ວກໍ ເອົາໃນມັນອອກເດ້. ອໍ ແຕ່ວ່າສວນນີ້ກໍ ສະກັດອໍ ເຊັ່ນບໍ່ ອັນນັ້ນຄືກັນນີ້ເນາະ. ອໍ ໝໍອັນ ສວນນີ້ກໍບໍ່ປານໃດເນາະ ກວ້າງແຮງອີ່ຫຼີແຖວນີ້ພີ່ນ້ອງເອີຍເນາະ. ຕົວນີ້ກໍສວນເຂົານີ້. ອັນນີ້ສວນເຂົາເຈົ້າອີກ. ແມ່ນ ມັນຫຼາຍເຈົ້າຂອງເດ້. ມັນຕາຍໄປນຳນີ້ເນາະ. ແມ່ນ. ນີ້ ແຕ່ແນ່ມັນຂຶ້ນນີ້ ໂອ້ ສຸດຍອດ ໂຄດງາມເລີຍແຫຼະນີ້ ພີ່ນ້ອງເອີຍເນາະ. ໄປຄືເອີຍ ສຳພາມາເລາະເບິ່ງສວນມັນເຂົາເຈົ້າເດ້. ໂດຍ ມື້ນັ້ນພໍ່ຕູ້ອັນນັ້ນພາບ່າວຊຽງ ມື້ນີ້ນ້ອງອີກພາ. ພາໄປເບິ່ງມັນເຈົ້າເນາະ. ໂດຍ. ໄປແຊມມັນຊະນ້ອງນ້ຳ ຂອງນ້ອງນ້ຳເດ້. ຝັ່ງນີ້ບໍ່ມີເດ້ຂອງນ້ອງນ້ຳເນາະ. ນ້ອງນ້ຳມີແຕ່ຝັ່ງພຸ້ນ. ໄດ້ຫຼາຍລ້ານແລ້ວປີນີ້ ສາວລາວນ້ອຍນີ້. ຄັນໂລ 500 ໄດ້ແລ້ວແລ້ວ. ໂລ 500 ບໍ່ໄດ້ບໍ່? ກິນເກືອ. ປີໜຶ່ງໄດ້ຮອດ 100 ລ້ານບໍ່ຈັກ? ບໍ່ຮອດ. ບໍ່? ຄັນຮອດ 100 ລ້ານນະລວຍແລ້ວ. ບໍ່? ລວຍແລ້ວເນາະ. ໂດຍ. ຕັດເນຍ ມັນຕາຍໄປນຳພີ່ນ້ອງນີ້ ເຫັນບໍ່? ມັນບໍ່ໄດ້ເກີດ ບໍ່ໄດ້ຄືນເລີຍນີ້. ພຸ້ນໝາກມ່ວງ. ໃສ? ນັ້ນ. ເຫັນ ແລ້ວ ແລ້ວ ບ່ອນລຸ່ມນີ້ກໍກົກໝາກມ່ວງ. ໝ່ອງສວນເຈົ້າບໍ່ທາງນະ? ແມ່ນ. ໃຜເຄີຍມາແຫຼະສວນເຈົ້ານີ້? ບ່າວລີກັບລຸງເຮີມ. ໂອ້ ລຸງເຮີມກໍເຄີຍມາເນາະ. ແມ່ນ ຄັ້ງແລກຮູ້ຈັກເລີຍ. ອໍ ບ່າວລີ ຄັ້ງແລກເລີຍບໍ່? ໂດຍ. ຕອນນັ້ນໝາກມ່ວງມັນຍັງບໍ່ສຸກເນາະ. ແມ່ນ. ບັດນີ້ໝາກມ່ວງສຸກບັດນີ້ ພີ່ນ້ອງເອີຍເນາະ. ອັນນີ້ກໍເລີ່ມຂຶ້ນມາແລ້ວເດ້ນີ້ ເຫັນບໍ່? ໂດຍ. ເວລາຝົນຕົກມາໃສ່ມັນກໍເລີ່ມງອກເລີ່ມຫຍັງອອກມາແລ້ວເນາະ. ຕອນມັນແດດໆ ເຂົາເຈົ້າປູກມັນມັບເບິດເລີຍ ພີ່ນ້ອງເອີຍເນາະ. ນີ້ ກຳລັງເລີ່ມຂຽວ ມາເບິ່ງອີກເທື່ອໜຶ່ງນີ້ຄືແບບງາມບໍ່ໄດ້ເວົ້າຈັກໜ້ອຍນີ້ ພີ່ນ້ອງເອີຍເນາະ. ແມ່ນ. ຖ້າເບິ່ງໂລດພີ່ນ້ອງເອີຍ ເຕັມປຶກເລີຍນີ້ຈັກໜ້ອຍນີ້ ນີ້ມັນຂຽວຂະໜາດເລີຍ. ມັນໃກ້ຊິງາມແລ້ວເນາະ. ແມ່ນ ມັນໃກ້ຊິງາມແລ້ວ. ແຕ່ກີ້ຄືຊິມີແຕ່ໜໍ່ໄມ້ເນາະ. ໂດຍ. ໜໍ່ໄມ້ ພວກໜໍ່ໄມ້ໄລ່ນີ້ ຄືເຫັນກໍມັນຢູ່ນີ້. ແມ່ນ ຫຼາຍອີ່ຫຼີ. ແຖວນີ້ໄດ໋. ແມ່ນ. ລັດໄປດ້ານໄດ້ບໍ່ ບ້ານບັງເອີຍໄປທາງນີ້? ໄດ້ ນີ້ທາງ ທາງນີ້ແຮ່ງບໍ່ໄດ້ໄກ ທາງນັ້ນລະໄກກວ່າ. ໝ່ອງເຮົາໄປໝູ່ບ້ານນັ້ນເດ້ພີ່ນ້ອງເນາະ. ແມ່ນ ໝູ່ບ້ານ ແຕ່ບໍ່ໄກຊຸມນ້ອງ ບັງເອີຍເດ້. ບໍ່ໄກ ບໍ່ໄກ ກໍໄກຢູ່. ເຄີຍໄປແລ້ວບໍ່ໄກ. ເສັ້ນນັ້ນບໍ່? ແມ່ນ. ໂອ້ ທາງໃດສະຂອງພໍ່ຕູ້ 7 ປີເນາະ ຢູ່ມຸມໃດເດ້ຂອງລາວເນາະ? ນັ້ນໆໆໆ ຕົວຂຸດທາງນະ ພໍ່ຈູດນະ ຟາກນັ້ນນະ. ຟາກນັ້ນບໍ່? ແມ່ນ ແລ້ວກັບ ອໍ ມີອີກບ່ອນໜຶ່ງຢູ່ພຸ້ນຕິດກັບບັງເອີຍ. ອໍ ໝາກມ່ວງຫຼາຍຕົ້ນຢູ່ເນາະ. ແມ່ນ ໝາກມ່ວງ ພຸ້ນກໍໝາກມ່ວງໝົດ. ອໍ ຄືຊິຫຼົ່ນກອງຢູ່ພີ່ນ້ອງເນາະ ຄົນມາເກັບແລ້ວຈັກ. ເນາະ ໂອ້ ເກັບໝາກມ່ວງກະຊໍພີ່ນ້ອງເອີຍເນາະ. ນີ້ ຕົວນີ້ມັນຕົ້ນເຮົາ ຕົວນີ້. ອັນນີ້ບໍ່ມັນລາວ? ແມ່ນ. ຝັ່ງນີ້ເດ້ຊະ? ແມ່ນໝົດ. ຕົວນີ້ກໍແມ່ນ. ອໍ ຢໍເຕົ້າ ຕົວເຕົ້າ ຢໍບໍ່ເລີຍມາ ຢໍເຕົ້າ. ຈ້າງຄົນປູກບໍ່ນີ້ລະ? ເປັນຫຍັງເກາະ? ຈ້າງຄົນປູກບໍ່? ບໍ່ ປູກເອງ ປູກໃຫ້ໝົດເຮືອນ. ຮອດໃສຂອງເຈົ້ານີ້? ນັ້ນນະ ຂ້າກົກໄມ້ນະ ທາງພຸ້ນນະຂອງເຂົາອີກ. ອໍ ມີຫຼາຍເຈົ້າອີ່ຫຼີເນາະ. ແມ່ນ ໂຕຍັງບໍ່ມີມັນຕົ້ນນີ້ກໍຂອງເຂົາ. ທາງພຸ້ນນະຂອງພໍ່ຕູ້ນັ້ນ. ອັນນີ້ຂອງນ້ອງຫຼານ້ອຍເພິ່ນ ພີ່ນ້ອງ ເລີ່ມງາມແລ້ວເນາະ. ປູກຕັ້ງແຕ່ເດືອນໃດນີ້ນະ? ແຕ່ເດືອນ 12. ເດືອນ 12 ພຸ້ນ. ໂດຍ. ໂອ້ໂຫ ມັນຕາຍແດດນຳເດີ. ໃສ ເດ້ ໝາກມ່ວງກໍບໍ່ເຫັນມີ. ແລ້ວກໍ ປ້າ ໃຜເກັບມ້ຽນນະ ກອງຢູ່ຜ່ານຢູ່ ກອງຢູ່. ເອົ້າ ຄົນເຂົາເຈົ້າເກັບກອງມ້ຽນໄດ້ນີ້. ດິບ ດິບ. ເກັບໄປກິນສົ້ມໂລດ. ແອບດີໃຈ. ເດ້ ໝາກມ່ວງສຸກ. ດິບ. ເອົ້າ ໂອ້ ຂຶ້ນໄປຊັ້ນຕິນ້ຳ? ພຸ້ນ ຊັ້ນກົກຕົວລຸ່ມພຸ້ນ. ຂຶ້ນບໍ່ໄດ້ບໍ່? ຂຶ້ນ ເຮົາຊິຂຶ້ນກົກລຸ່ມພຸ້ນ. ໃສ? ນັ້ນ ໄປເບິ່ງກົກນັ້ນອີກ. ອໍ ເຈົ້າມາສັ່ນເອົານີ້ນະ. ແມ່ນ ດີໃຈແລ່ນກັນ. ເຈົ້າມາສັ່ນເອົາເນາະ ເຈົ້າເອົາມາຖິ້ມກອງຢູ່ ເສຍດາຍ. ເອົາມາກິນສົ້ມໄໝ? ເກັບໃສ່ກະຕ່າແມ່ນລະ ເອົາໂລດຫຼານ້ອຍ. ເອີຍ ເກີບເຮົາໃສ່ບໍ່ໄດ້. ໂອ້ຍ ອັນເດ້ນີ້ໝາກນີ້ ຕວດເກີບມັນນະ. ເຈົ້າແກງມາບໍ່ ຫຼືແນວໃດ? ນີ້ ນີ້ເດ້. ເອົາ ບໍ່ແມ່ນເນາະ. ໂອ້ຍ ພີ່ນ້ອງເອີຍເນາະ ຜິດຫວັງແລ້ວນີ້ນະ ບໍ່ໄດ້ກິນດອກໝາກມ່ວງສຸກ. ກະນຳ ເຈົ້ານ້ຳບໍ່ ໝາກມ່ວງສຸກບໍ່? ແມ່ນ ຂ້ອຍກໍໝາກມ່ວງສຸກ ແລ້ວພາກັນ ກອງຢູ່ຜ່ານຢູ່ເນາະ. ໂດຍ. ໃຜຊິໄປອັນ ຄິດວ່າເປັນໝາກມ່ວງອັນດິບເນາະ ເຫັນກອງຢູ່ ເຂົາເຈົ້າກອງມ້ຽນເດ້. ເຈົ້າເຮັດແກ ອໍ ໜຽວຄັກອີ່ຫຼີດິນນີ້ເນາະ. ປົດເກີບເບິດເລີຍພີ່ນ້ອງເອີຍເນາະ. ມານຳ. ເອົາ ອາຍຸ ມີບໍ່ ມີບໍ່? ຜູ້ຊົງເດ້ເຂົາ ໃສ? ໂອ້ ກອງຢູ່ນີ້ກໍໄດ້ ເຈົ້າເຫັນບໍ່? ຂຶ້ນສະລັນພຸ້ນບໍ່? ໂອ້ ເອີຍ ຄືມີແຕ່ໝາກດິບເນາະ ມະມ່ວງເດ້ບໍ່ອຶດ ຄັນເປັນ ອາຍຸ ໂອ້ ດົກແຮງອີ່ຫຼີ ມັນຍັງບໍ່ສຸກ ມັນຍັງບໍ່ສຸກນີ້ນະ ໂອ້ ໂອ້ ເຂົ້າສະເລົາຄືສຸກ ໂອ້ ລີງຂຶ້ນຕົ້ນໄມ້ເລີຍ ເດ້ ເດ້ ໜັງໜຶ່ງ ສຸກບໍ່ນາງ? ສຸກ ໂອ້ໂຫ ບໍ່ຢ້ານບໍ່ລະ? ບໍ່ ມັນຍັງບໍ່ສຸກ ຄືແນວມັນສຸກມັນກໍຫຼົ່ນລົງແລ້ວແຫຼະ ເຮີ້ຍ ຕົກໃສ່ຫົວເຂົາແລ້ວບັດ ຢ້ານເຂົາອັນນັ້ນໝົດແລ້ວ ເດັກນ້ອຍເຂົາລັກເດ້. ອັນນີ້ເປັນຕົ້ນໃຜນີ້ນະ? ຂອງນ້ອງ. ຕົ້ນເຈົ້າບໍ່? ໂອ້ຍ ໂອ້ຍ ມັນຍັງບໍ່ສຸກ ຄັນແນວມັນສຸກ ເຂົາເຈົ້າກໍມາເອົາເບິດແລ້ວນີ້ ອັນນີ້ຫະ ສຸກບໍ່? ຮະ ໂອ້ ມັນດິບ ມັນເນົ່າ. ໂອ້ຍ ບໍ່ສຸກ. ໂອ້ ຂຶ້ນຊັ້ນໝາກໄມ້ກໍໄດ້ເດ້ ໂອ້ ເປັນລີງ ເຮົາຂຶ້ນໄດ້ເບິດ. ໂອ້ ໂອ້ ຄັນໂຍນຈອດແມ່ ອັນຕົ້ນນັ້ນເດ້ ລອງເບິ່ງ. ມະມ່ວງໄຂ່ກໍບໍ່ມີບໍ່? ມະມ່ວງໄຂ່ ນີ້ມະມ່ວງໄຂ່ ຢ້ານແຕ່ຍັງບໍ່ສຸກ. ມັນສຸກແລ້ວເຂົາວ່າເນາະ. ຢ່າແຍະກົ້ນຄື ມັນອັນນັ້ນ ມັນບໍ່ສຸກດອກອັນນີ້ນະ. ເອົ້າ ທາງນີ້ກໍຈະຂຶ້ນ ເອົ້າ ລະວັງໄດ໋. ອໍ ຂຶ້ນຕົ້ນໄມ້ໄດ້ເບິດເນາະ. ນ້ອງນ້ຳກໍຂຶ້ນແລ້ວພີ່ນ້ອງເອີຍ ລະວັງແຕນເດີ. ເອົາແຕນແນະນຳ ບໍ່ມີແລ້ວ. ອັນນ້ຳເອີຍ ແຕນ ນ້ຳເອີຍ. ບໍ່ແມ່ນ ບໍ່ແມ່ນ ແມງອັນນັ້ນ ຕະເກີນ ຕະເກີນ. ແມງຊ້າງ ແມງຊ້າງ. ໂອ້ຍ ບໍ່ໄດ້ກິນແລ້ວມື້ນີ້. ເດ້ ເດ້ ແມງຊ້າງກໍບິນແຊວໆຢູ່. ສຸກ ສຸກ ສຸກ. ສຸກບໍ່? ນີ້ພີ່ນ້ອງເຫັນບໍ່? ເຕັມຢູ່ ບໍ່ໄດ້ມີໝາກສຸກ ມີດິບນີ້. ບໍ່ມີແລ້ວເນາະ. ບໍ່ມີ. ໝາກມ່ວງອັນນັ້ນເດ້ ສຸກບໍ່? ບໍ່ຮູ້ຄືກັນ. ໂອ້ໂຫ ພີ່ນ້ອງເອີຍເນາະ ເປັນລີງແລ້ວມື້ນີ້. ເປັນລີງເລີຍ ນ້ອງນ້ຳກໍໄດ້ມື້ນີ້ເນາະ. ອ້າວ ຈີນກະ ນັ້ນແຫຼະ. ແມງຊ້າງແຕກບຶ້ນໆນີ້ ໄປເບິ່ງໝາກມ່ວງພຸ້ນ. ພຸ້ນພໍ່ນ້ອງໄຖ. ຮະ? ໄປໃສ ໝ່ອງລາວຊິໄຖນາ? ນັ້ນ. ໝ່ອງລາວຊິປູກເຂົ້າໄດ໋. ແມ່ນ ອັນນັ້ນເດ້. ເຂົາໄຖຢູ່ພີ້ບໍ່? ແມ່ນ ໄຖປູກບ່ອນນີ້ເດ້ ບັດນັ້ນລະມາຫຼົກເອົາ. ໃນໝ່ອງນີ້ ໄຮ່ນາເຈົ້າບໍ່ນີ້ກໍໄດ້? ແມ່ນ ອັນນີ້ໜອງ ອັນນີ້ ໜອງ. ແມ່ນ. ນ້ຳບໍ່ເຄີຍບົກບໍ່? ບໍ່ເຄີຍ. ມີຕະຫຼອດ. ໂດຍ. ໃສໜອງ ປໍ ໝາກມ່ວງເດ້ ຕົ້ນນີ້ກໍໄດ້ ດົກອີ່ຫຼີ. ໂອ້ ເຕັມຢູ່. ເຈົ້າກະໃຫ້ກະນຳໂຈນ. ໂອ້ ມີບໍ່ປາຢູ່ນີ້ນະ? ໂດຍ. ໂອ້ ປາຄືຊິຫຼາຍເນາະ. ນີ້ ເພິ່ນກໍໝາກມ່ວງຫຼາຍຕົ້ນ. ລອງໄປເກັບນຳແມ່ ມີບໍ່? ໂອ້ ໜອງ ນ້ອງຫຼ້ານ້ອຍເພິ່ນ ພີ່ນ້ອງເນາະ. ອັນນີ້ກໍໄຮ່ນາຄືກັນບໍ່? ໂດຍ. ບໍ່ຄ່ອຍງາມ ປີໃດກໍບໍ່ງາມ ປີໃດກໍບໍ່ງາມ. ເຂົ້ານີ້ໄດ໋. ແມ່ນ ໄດ້ແຕ່ເປົາໜຶ່ງສອງເປົາຊື່ໆ. ອັນນີ້ເອົາປາປ່ອຍໃສ່ຢູ່ບໍ່ຊັ້ນ? ບໍ່ມີປາແລ້ວ ບໍ່ໄດ້ປ່ອຍ. ຍາມຝົນຕົກມັນນ້ຳບໍ່ລົ້ນບໍ່ນັ້ນນີ້? ບໍ່ເຄີຍລົ້ນບໍ່? ອັນນັ້ນບໍ່ລາວໄຖນະ? ແມ່ນ. ລາວໄຖນາຊິຫວ່ານກ້າແລ້ວພີ່ນ້ອງເອີຍເນາະ ພໍ່ນ້ອງຫຼ້ານ້ອຍ. ມາເດີ ກິນໝາກມ່ວງ FC ໃຜຢາກກິນ ຫວານ ຫວານໜ່ວຍດຽວ. ໝາກມ່ວງອັນນີ້ແຫຼະ ອັນຍັດໂບະເຂົ້ານະ ແຊບເລີຍແຫຼະ. ເອົ້າ ໝາກມ່ວງຕົວຕິດກັບເຮືອນນ້ອງນ້ຳນະ ສົ້ມ ອັນນີ້ນະຫວານ. ແມ່ນໆ ມັນກໍເປັນບາງຕົ້ນ. ມື້ນີ້ພາເລາະໄດ໋ພີ່ນ້ອງເອີຍເນາະ ພາ ເລາະຍາມຝົນ ຫາກິນໝາກມ່ວງເນາະ. ອັນນີ້ກໍແມ່ນບໍ່ ມັນຈົ້ານີ້? ແມ່ນ ແມ່ນ. ເອີ ບໍ່ປານໃດເນາະ ມັນບໍ່ງາມປານໃດແມ. ແມ່ນ. ຕ້ອງປູກຊ່ວງອັນນັ້ນ ມັນຈັ່ງງາມ ມັນ ຊ່ວງຝົນຕົກ. ຍາມຝົນນີ້ເມື່ອຍອີ່ຫຼີ ຜັກນີ້ນະ ຕ້ອງຂົນຂຶ້ນເທິງນະ ລົດລົງບໍ່ໄດ້ເດ້. ເອີ ໝາກມ່ວງໄຂ່ນີ້ ໂອ້ ຍອດເລີຍ ບໍ່ອຶດແຕ່ໝາກມ່ວງເຮືອນນ້ອງລະນ້ອຍນີ້ພີ່ນ້ອງ. ໃສຊິຢູ່ເຮືອນ ໃສຊິຢູ່ປ່າ. ເອົາໄປຂາຍເດີ ເຕັມເລີຍ. ບໍ່ ໃຫ້ພີ່ນ້ອງກິນເອົາເນາະ. ໂດຍ. ບໍ່ສຸກ ຍັງບໍ່ສຸກເນາະ ນ້ຳເນາະ. ໝາກມ່ວງອັນ ໝາກມ່ວງໄຂ່ເດ້ນີ້ພີ່ນ້ອງ. ບໍ່ແມ່ນ ແມ່ນບໍ່ນະ ໝາກມ່ວງໄຂ່ ຫຼືວ່າໝາກມ່ວງປ່າ? ໝາກມ່ວງໄຂ່ ໝາກມ່ວງໄຂ່ເນາະ. ຫອມເດ້ໝາກມ່ວງນີ້ພີ່ນ້ອງ ຄັນແນມກິນ ຄັນແນມສຸກນີ້. ສຸກນີ້. ໃສ ເອີ ນີ້ໆ ນຳນ້ອງນີ້ໆ ໃສ ເບິ່ງນີ້ ເບິ່ງໃຈມັນນີ້ ນີ້ ເຫັນບໍ່ ສີຄືໄຂ່ນີ້ ຄັກຄືຫຍັງນີ້. ເຮີມບໍ່? ຍັງດິບ ຍັງດິບຢູ່ເນາະ. ໃສ່ໆ ເບິ່ງ ຊີມເບິ່ງກ່ອນຈັກບາດ. ຈົກອີ່ຫຼີເນາະ. ໂອ້ ປະປາງຕະບຶນບໍ່ນຳ ປະປາງອະບໍ່ນຳ. ນີ້ກຳລັງເຮີມ ເນາະ. ໄປ ກິນຫອມກຸບໆ ແຊບ. ເອີ ໂອ້ຍ ນະ ງານເຂົ້າ ງານເຂົ້າ. ໂອ້ຍ ຖືກຕີນແລ້ວ. ບໍ່ ຄະແນນວ່າບໍ່ເຮັດສວນນີ້ ຍາມເຫັດ ເຫັດອອກບໍ່ ແຖວນີ້? ເຫັດອັນນັ້ນ ເຫັດຫຍັງລະອອກ ເຫັດໂຕຈ້ະ ເຫັດຕູດນະ. ຮະ? ເຫັດປວກນັ້ນ ອອກນະແຖວນີ້ ອອກ ແຕ່ມັນອອກບາງສ່ວນ ບາງສ່ວນບໍ່ອອກກໍບໍ່ອອກ. ບໍ່ ເອີ ນ້ຳເຮັດຢານາງ ສະບາຍແກງໜໍ່ໄມ້. ຢານາງບໍ່ເບິດບໍ່ແຖວນີ້? ມີບ່ອນນັ້ນແຫຼະນະ ຫາຢານາງແລ້ວກໍເທີນໄປ. ແກງໜໍ່ໄມ້ກິນນະຕິ. ເອົາໄວ້ຊື້ຂອງເຂົາບໍ່ແຊບ ຢານາງ. ຂີ້ຕົມຕິດເກີບຂະໜາດເນາະ. ແມ່ນ. ເຮັດໂລດບັດນີ້ນ້ອງນ້ຳ. ເຮົາຜູ້ແກ່ເກີບນີ້ເຈັບຕີນ. ຢານາງບ່ອນກີ້ ບໍ່ ມີບ່ອນດຽວນີ້ບໍ່ຂອງເຈົ້າ? ສວນໃດ? ຝັ່ງນັ້ນ ຝັ່ງນັ້ນກໍແມ່ນບໍ່? ແມ່ນ ຝັ່ງນັ້ນເສຍແລ້ວຫຍ້າ ຍັງຝັ່ງນີ້ບໍ່ເສຍ. ຫຼາຍເດ້ຂອງນ້ອງຫຼານ້ອຍນີ້. ອັດຕະນາ ຈະຕາແອແອວ. ທີ່ເພິ່ນຫຼາຍພີ່ນ້ອງເນາະ ປູກມັນປູກຫຍັງ ອາຍຸ ເຕັມຢູ່ເລີຍ ແຕ່ວ່າ ໄລ່ບ່ອນໄລ່ຊຸຍກີ້ ບ່ອນກີ້ຢານາງ. ເກັບຢານາງບໍ່? ໃບຢານາງກໍມີເນາະ ຄືບໍ່ປູກອັນນັ້ນແດ່? ປູກຫຍັງ? ພວກໝາກໂມໝາກແຕງ. ບໍ່ໄດ້ປູກ ໃຫ້ຢານາງ. ຮະ? ບໍ່ໄດ້ປູກ. ບໍ່ມັກກິນບໍ່? ກິນຢູ່ ຄືແຕ່ມັນຢານາງເຕ. ໃສ? ຕະລາຍວມລະເອມ. ໂອ້ ມີແຕ່ໃບຢານາງ. ມີຢູ່ເນາະ ຄືບໍ່ປູກໄວ້ຫຼາຍ ໆ? ມັນເປັນເອງມັນ. ອໍ ທີ່ນີ້ຄືແບບບໍ່ໄດ້ແມ່ນແຕ່ຂອງຜູ້ດຽວເດ້ ແມ່ນ ພີ່ນ້ອງເນາະ ແບບວ່າຄືຊິເປັນຂອງລັອກໃຜລັອກມັນຫັ້ນເດ້ ແບ່ງໆກັນເນາະ ກໍຄືແບບເພິ່ນ ຝັ່ງນີ້ນີ້ຂອງນ້ອງຫຼານ້ອຍນີ້ຮອດໝ່ອງຕົ້ນໝາກມ່ວງນີ້ເນາະ. ໂດຍ. ແລ້ວກໍບໍ່ຮູ້ວ່າຍາວຮອດໃສນີ້ນະ. ມັນມີຫຼາຍເຈົ້າຂອງເດ້. ເພິ່ນກໍຍາວລົງໄປຈັ່ງຊັ້ນເນາະ ຍາວລົງໄປຮອດໜອງພຸ້ນ ຂອງລາວ ແລ້ວຟາກນັ້ນຫາບໍ່ແມ່ນຂອງເຈົ້າແມ່ນບໍ່? ແມ່ນ ຂອງ ຟາກຝັ່ງນັ້ນບໍ່ແມ່ນຂອງເພິ່ນ ຂອງເຂົາອີກ ແຕ່ວ່າຟາກຝັ່ງນັ້ນນະເປັນຂອງລາວອີກ. ຈັກແບບໃດພີ່ນ້ອງ ງົງຄືກັນ ແຕ່ວ່າມັນຊິແບບແບ່ງໄປຫັ້ນນະ ມັນເປັນຫ້ວຍເດ້ໝ່ອງນັ້ນນະ. ແຖວນີ້ນີ້ຄືແບບເພິ່ນຊິປູກມັນເບິດແລ້ວໃດ໋ພີ່ນ້ອງ ນີ້ກໍຂຶ້ນໄປຮອດພຸ້ນ ໄປຢານາງເໝາະນ້ຳ ບາງຄົນກໍປູກກ້ວຍເນາະ. ແມ່ນ ແຕ່ສ່ວນຫຼາຍເຂົາປູກແຕ່ມັນຕົ້ນ. ແນວນີ້ຮິດປູກມັນຫຼາຍເດ້ ພີ່ນ້ອງເອີຍເນາະ ແບບ ແຕ່ກີ້ແຕ່ກ່ອນນະ ຄືແບບບໍ່ຄ່ອຍໄດ້ປູກ. ເຈົ້າປູກມາຈັກປີແລ້ວນີ້ນະ? ຫຼາຍປີແລ້ວ ແຕ່ນ້ອງຍັງນ້ອຍ ພໍ່ແມ່ນ້ອງປູກມັນ. ອັນນີ້ໃດ? ໂດຍ. ຂ້ອຍຄິດວ່າຫາກະປູກນີ້ໃດ. ປູກແຕ່ ຄັນບໍ່ໄດ້ປູກແຕ່ຕອນນັ້ນ ເຮືອນນ້ອງບໍ່ແລ້ວຊ້ຳ. ແປວ່າຫຼາຍປີໄດ້ປູກແຕ່ນ້ອງຍັງນ້ອຍ. ປູກແຕ່ເຈົ້າຍັງນ້ອຍໆພຸ້ນນະ. ແມ່ນ. ແຕ່ພໍແລ້ວມັນຈະ ນັ້ນໆ ໄປເອີຍ ໄປເອີຍ ແລ້ວ ດິນມັນຢາກເສຍເຕີບແຫຼະພີ່ນ້ອງເອີຍເນາະ. ອັນນີ້ຄື ມີເກລາເລີຍ ຈະມີຢາດາວ ເພິ່ນບໍ່ໄດ້ໃສ່ປຸຍໃສ່ຫຍັງເລີຍເດ້ນີ້ ປູກແບບທຳມະຊາດເລີຍ ບໍ່ໄດ້ໃຊ້ຕົ້ນທຶນຫຍັງຫຼາຍລະວ່ານີ້ນະ. ມີແຕ່ພອດນີ້ ພອດນີ້ກໍຫຼາຍລ້ານຢູ່ເດ້. ມີແຕ່ພອດເອົາເນາະ. ແຕ່ຫ້ຳ ມວຍຕາຂີ້ເອີຍ. ໂອ້ຍ ພໍແລ້ວ ສ່ຳນີ້ກໍໄດ້ຫຼາຍແລ້ວ. ແຊບ ແຊບຕຳເອງ ແຕ່ຊື້ນຳເຂົາບໍ່ແຊບ ມັນຈາງ. ຮະ? ຊື້ຢູ່ອັນນັ້ນ ນ້ຳຍານາງນະ. ແມ່ນ ເຂົາໃສ່ນ້ຳຫຼາຍເດ້. ແມ່ນໆໆ ເຮົາມີແຕ່ເຮັດເອົາເອງ. ແມ່ນ. ເອົາມືຍີ ແລ້ວກໍນ້ຳມັນກໍຂຽວຄັກປານຫຍັງແຫຼະພີ່ນ້ອງເນາະ. ມື້ອື່ນເລີຍຊິແກງ. ໄປເມືອ ໄປບາດນີ້ເນາະ ໄດ້ແຕ່ໝາກມ່ວງດິບພີ່ນ້ອງເອີຍເນາະ ໝາກມ່ວງສຸກ ແລ້ວເຂົາເຈົ້າມາສັ່ນເອົາກ່ອນແຫຼະ. ແມ່ນ ຢ່າກົດບໍ່ນຳ. ຄັນວ່າໝາກມ່ວງສຸກ ສຸກເບິດ ເບິດເລີຍຕີນ. ແທບຊິແບບອັນນັ້ນ. ອໍ ແຕ່ລະຄົນປົດເກີບເບິດ. ມັນ ຂີ້ດິນນີ້ມັນຕິດຄັກອີ່ຫຼີເນາະ. ໂດຍ. ຄະແນນວ່າໄຖນານີ້ ຄະແນນນ້ຳບໍ່ມີຫຼາຍນີ້ ເຂົາວ່າຢ້ານຕິດລົດບໍ່ໄດ້ວ່າ ເຂົາວ່າ. ແມ່ນ. ດິນແບບນີ້ນະ ເຍອະລະນຳ. ໂດຍ. ພີ່ນ້ອງເອີຍເນາະ ຜິດຫວັງພີ່ນ້ອງ ມື້ນີ້ບໍ່ໄດ້ກິນໝາກມ່ວງສຸກຊ້ຳເນາະ. ໂອ້ຍເນາະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນຫຼາຍໆເດີພີ່ນ້ອງທີ່ເຂົ້າມາຮັບຊົມຄລິບເນາະ. ມື້ນີ້ກໍພາເບິ່ງສວນມັນນ້ອງຫຼ້ານ້ອຍແດ່ ແລ້ວກໍມາເກັບອັນນີ້ພ້ອມພີ່ນ້ອງ ໝາກມ່ວງໝາກຫຍັງພ້ອມເນາະ. ແຕ່ວ່າກໍບໍ່ໄດ້ກິນດອກພີ່ນ້ອງເອີຍເນາະ ໄດ້ກິນແຕ່ໝາກມ່ວງດິບຫັ້ນແຫຼະ. ມື້ໜ້າ ບັນຍາກາດງາມຄັກ. ມື້ໜ້າມື້ໃນອີກພີ່ນ້ອງເອີຍເນາະ ຈັ່ງວ່າກັນ. ຝັ່ງນັ້ນເປັນພູພີ່ນ້ອງ ໂອ້ ບັນຍາກາດຍາມແລງໆເນາະ ໂຄດງາມພີ່ນ້ອງເອີຍເນາະ ບໍ່ຢາກຊິເວົ້າພີ່ນ້ອງ. ມື້ນີ້ ຝັ່ງນັ້ນກໍເປັນພູອີກພີ່ນ້ອງ. ຖ້າໃຜມັກທຳມະຊາດນີ້ ຄືແບບມາຍາມນີ້ຖືວ່າໂອເຄເດ້ພີ່ນ້ອງ. ຍາມຝົນນີ້ເນາະ ຖືວ່າສຸດຍອດ. ອາກາດດີໆ ພີ່ນ້ອງເອີຍເນາະ. ປະມານນີ້ແຫຼະພີ່ນ້ອງເນາະ ຂໍໂຕແລ້ວພີ່ນ້ອງ ໄວ້ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ເນາະ ເຮົາກັບນ້ອງນ້ຳ ນ້ອງຫຼ້ານ້ອຍ ນ້ອງເພັນເນາະພີ່ນ້ອງ ຂໍໂຕແລ້ວເດີເນາະ ພີ່ນ້ອງເອີຍເນາະ. ສະບາຍດີເດີ ເບິດສູ່ຜູ້ສູ່ຄົນ FC ໂດຍ ໂດຍ.